ເຊື່ອບໍ່ ສິ່ງທີ່ເຮົາປູກມີເງິນກໍຊື້ກິນບໍ່ໄດ້ ຍ້ອນມັນປອດສານເດ້ພີ່. ສະໄໝກ່ອນເຈົ້າເຊື່ອບໍ່ ຂ້ອຍປູກແບບເຊີງດຽວ ແລ້ວຂ້ອຍກໍຊື້ກິນ. ຂ້ອຍເປັນຄົນເຮັດເອງເດ້ພີ່ ຂ້ອຍຮູ້ດີ. ຄືທຸກສິ່ງທຸກຢ່າງນີ້ຂ້ອຍປູກໄວ້ແຖວນີ້ ເຈົ້າເຊື່ອບໍ່ ໂຕຂ້ອຍປູກໄວ້ກິນ ຂ້ອຍຈະເຮັດແບບອິນຊີ ອິນຊີເກືອບ 100% ນະ ເກືອບ 100 ແຕ່ຍັງບໍ່ທັນ 100 ເພາະວ່າຕອນຍັງນ້ອຍໆຫັ້ນນະ ຂ້ອຍອາດຈະໃສ່ປຸ໋ຍ. ແຕ່ຖ້າເປັນຫອມແບ້ງ ຫຼື ມະເຂືອ ແນ່ນອນແຫຼະ ບາງຄັ້ງຂ້ອຍອາດຈະໄດ້ສີດຢານະ ຂ້ອຍເວົ້າແບບນີ້ ແຕ່ຂ້ອຍບໍ່ໄດ້ກິນ. ເຈົ້າເຂົ້າໃຈບໍ່? ກໍຄືຂ້ອຍເຮັດສວນ ຂ້ອຍຮູ້ດີ ເຫັນບໍ່? ປັດຈຸບັນນີ້ຂ້ອຍເລີ່ມຫັນມາແບບອິນຊີ ແຕ່ມັນຍັງຫັນບໍ່ໄດ້ ເພາະເຮົາອາໄສອາຊີບກະເສດເປັນອາຊີບຫຼັກ ເພາະເຮັດແບບອິນຊີມັນຈະເຮັດຍາກ. ເຂົາເຈົ້າວ່າ ນີ້ແຫຼະເປັນຫຍັງເຫດຜົນຂ້ອຍຄືມັກເຮັດໄວ້ກິນ. ຂ້ອຍຮູ້ເດ້ ໝາກພິກນີ້ 5000 10000 ຂ້ອຍກໍກິນໄດ້ ຊື້ກິນນຳເງິນປະສາເງິນຊື້ມາ 5000 ໜຶ່ງ. ໂອ້ຍ ແຕ່ປະເດັນກໍຄື ເຮົາຮູ້ເດ້ ເຮົາເຮັດຫຍັງຢູ່. ຂ້ອຍເປັນຄົນເຮັດສວນ ບາງທີເຂົາເນາະ ກະເສດຕະກອນບາງຄົນເຂົາພົ່ນເນາະ ປິດໆໆໆ ບາງຄົນເດ້ ເຂົາກໍເກັບເອົາໄປຂາຍໂລດເດ້. ຊິຮູ້ນຳເຂົາຊະບໍ່ລະປະເດັນຫັ້ນນະ. ໃຫ້ຄິດຊະວ່າໜອນຍັງບໍ່ກ້າກິນນະ ຄົນເຮົາໄປກິນນະ. ຂ້ອຍເປັນຄົນເຮັດ ຂ້ອຍກໍຮູ້ດີຄືກັນ ບາງທີຂ້ອຍກໍພົ່ນ ຂ້ອຍກໍພົ່ນຄືກັນ ແຕ່ວ່າຂ້ອຍກໍຕ້ອງປະໃຫ້ເຖິງກຳນົດກ່ອນໃດ໋ ຂ້ອຍຈັ່ງເກັບ. ນີ້ຫັ້ນນະ ຂ້ອຍກໍຍັງບໍ່ກ້າກິນຄືກັນ. ກໍລະເມື່ອຍ.